າຍດີ, ມື້ນີ້ພວກເຮົາຈະມາເຮັດວິດີໂອທົດລອງ, ເຊິ່ງຈຸດປະສົງໃນການເຮັດວິດີໂອນີ້ຈະເປັນສື່ການຮຽນການສອນ. ເຮົາຈະໄດ້ສຶກສາກ່ຽວກັບລີປິດ ຫຼື ໄຂມັນອີ່ມຕົວ ແລະ ບໍ່ອີ່ມຕົວ ວ່າມັນມີຄຸນປະໂຫຍດແນວໃດ ແລະ ຄວາມສຳຄັນແນວໃດຕໍ່ກັບຊີວິດຂອງມະນຸດເຮົາ, ພ້ອມໆທັງໄປສຶກສາກ່ຽວກັບວິທີການທົດລອງ ແລະ ຂັ້ນຕອນຕ່າງໆ. ເຊິ່ງອຸປະກອນຂອງເຮົາປະກອບມີດັ່ງຕໍ່ໄປນີ້ເນາະ. ສຳລັບອຸປະກອນທີ່ນຳມາໃຊ້ໃນການທົດລອງປະກອບມີ ສານລະລາຍໄອໂອດີນ, ນ້ຳມັນໝູ, ນ້ຳມັນມະກອກ, ນ້ຳມັນປາມ, ນ້ຳມັນຖົ່ວເຫຼືອງ, ຕະກຽງເຫຼົ້າ 90 ແລະ ກໍຍັງມີເບເກີ, ກາໄຟ ແລະ ອຸປະກອນທີ່ໃຊ້ສຳລັບໜີບ. ເຮົາມາເລີ່ມຂັ້ນຕອນໃນການທົດລອງກັນເລີຍ. ເລີ່ມຈາກການຂີດກາໄຟໃສ່ທີ່ຕະກຽງເຫຼົ້າ 90. ຫຼັງຈາກນັ້ນ, ນຳເຫຼັກຄີບ ຫຼື ອຸປະກອນທີ່ໃຊ້ໃນການໜີບ ມາໜີບເອົານ້ຳມັນໝູ ເພື່ອຈະໄປລົນໄຟເຮັດໃຫ້ມັນເກີດການປ່ຽນແປງອຸນຫະພູມ. ສຳລັບການປ່ຽນແປງອຸນຫະພູມ, ເຮົາຈະບໍ່ເຮັດໃຫ້ອຸນຫະພູມຂອງນ້ຳມັນນັ້ນສູງເກີນໄປ, ໃຫ້ຢູ່ປະມານພໍກາງໆ. ສຳລັບທຸກໆນ້ຳມັນ, ເຮົາຈະທົດລອງໃນລັກສະນະດຽວກັນ. ຫຼັງຈາກນັ້ນເຮົາມາລອງສຳຜັດເບິ່ງ ຖ້າອຸນຫະພູມມັນໄດ້ ຫຼືວ່າພຽງພໍໃນປະລິມານທີ່ເຮົາຕ້ອງການ, ເຮົາກໍຈະເຊົາລົນ. ເຈົ້າເນາະ, ຫຼັງຈາກໄດ້ອຸນຫະພູມທີ່ເໝາະສົມ, ເຮົາຈະນຳສານລະລາຍໄອໂອດີນມາຢອດໃສ່. ສຳລັບການທົດລອງຂອງເຮົາຈະໃຊ້ຢູ່ປະມານເຈັດຢອດ. ຫຼັງຈາກນັ້ນຄົນເພື່ອປະສົມສານລະລາຍໄອໂອດີນໃຫ້ເຂົ້າກັບນ້ຳມັນໃຫ້ໄດ້ຫຼາຍທີ່ສຸດ. ຫຼັງຈາກນັ້ນເຮົາຈະມາສັງເກດເບິ່ງວ່າມັນຈະມີການປ່ຽນແປງສີຢູ່ໃນລັກສະນະໃດ. ສຳລັບທຸກໆນ້ຳມັນ, ເຮົາຈະທົດລອງໃນລັກສະນະຄ້າຍກັນ. ໃນເບື້ອງຕົ້ນເຮົາຈະໃສ່ຢູ່ປະມານເຈັດຢົດເທົ່າກັນ. ຫຼັງຈາກຄົນປະສົມແລ້ວ, ເຮົາຈະມາສັງເກດເບິ່ງສີທີ່ມັນໄດ້ມີການປ່ຽນແປງໄປ. ເຮົາຈະສັງເກດເຫັນວ່າມັນມີສີທີ່ເຂັ້ມຂຶ້ນ. ຫຼັງຈາກທີ່ເຮົາທົດລອງແລ້ວ, ເຮົາກໍຈະມາສັງເກດເບິ່ງຜົນຂອງການທົດລອງ. ເຮົາຈະສັງເກດເຫັນວ່າອັດຕາການປ່ຽນແປງສີຂອງນ້ຳມັນແຕ່ລະຊະນິດມີຄວາມແຕກຕ່າງກັນ. ເຮົາຈະສັງເກດເຫັນວ່ານ້ຳມັນປາມ ແລະ ນ້ຳມັນໝູ ມີອັດຕາການປ່ຽນແປງສີທີ່ໃນລະດັບຫຼາຍ, ເຊັ່ນ ນ້ຳມັນໝູປ່ຽນແປງສີຫຼາຍກວ່ານ້ຳມັນມະກອກ, ນ້ຳມັນປາມມີການປ່ຽນແປງສີຫຼາຍກວ່ານ້ຳມັນຖົ່ວເຫຼືອງ ແລະ ເຮົາຈະທົດລອງຂັ້ນຕອນທີສອງ ຄື ການເພີ່ມປະລິມານສານລະລາຍໄອໂອດີນລົງໄປທີ່ນ້ຳມັນມະກອກ ແລະ ນ້ຳມັນຖົ່ວເຫຼືອງ. ໂດຍເຮົາຈະເພີ່ມໃນລະດັບປະລິມານຫ້າຢອດ. ຫຼັງຈາກໃສ່ສານລະລາຍໄອໂອດີນລົງໄປຫ້າຢອດ, ເຮົາກໍຈະມີການຄົນປະສົມສານລະລາຍໄອໂອດີນ ແລະ ນ້ຳມັນໃຫ້ເປັນເນື້ອດຽວກັນ. ຈາກການທົດລອງຄັ້ງທີສອງ, ເມື່ອເຮົາຢອດສານລະລາຍໄອໂອດີນປະລິມານຫ້າຢອດລົງໄປທີ່ນ້ຳມັນມະກອກ ແລະ ນ້ຳມັນຖົ່ວເຫຼືອງ, ຈະສັງເກດເຫັນວ່ານ້ຳມັນມະກອກ ແລະ ນ້ຳມັນຖົ່ວເຫຼືອງ ມີອັດຕາການປ່ຽນແປງສີໃນປະລິມານທີ່ຫຼາຍຂຶ້ນ ຖ້າສົມທຽບໃນຂັ້ນຕອນທີ 1. ຈາກການທົດລອງ, ເຮົາສາມາດສະຫຼຸບໄດ້ວ່າ ການປ່ຽນແປງສີຂອງນ້ຳມັນ ເມື່ອສານລະລາຍໄອໂອດີນເຂົ້າໄປເຈືອປົນແລ້ວ, ນ້ຳມັນຊະນິດໃດມີການປ່ຽນແປງສີຫຼາຍກວ່າ ຈະເອີ້ນ ຫຼື ເວົ້າໄດ້ວ່າມັນມີອັດຕາການອີ່ມຕົວທີ່ຫຼາຍກວ່າ. ສະນັ້ນ, ອັດຕາການອີ່ມຕົວທີ່ຫຼາຍຈະມີນ້ຳມັນໝູ ແລະ ນ້ຳມັນປາມ, ສ່ວນນ້ຳມັນມະກອກ ແລະ ນ້ຳມັນຖົ່ວເຫຼືອງ ຈະມີອັດຕາການອີ່ມຕົວທີ່ໜ້ອຍ. ຈາກຜົນການທົດລອງ, ເຮົາສາມາດສະຫຼຸບໄດ້ວ່າ ນ້ຳມັນໝູ ແລະ ນ້ຳມັນປາມ ມີອັດຕາການປ່ຽນແປງສີທີ່ໄວກວ່າ, ຍ້ອນວ່າມັນເປັນໄຂມັນອີ່ມຕົວ. ໄຂມັນອີ່ມຕົວແມ່ນກາກບອນທີ່ມີໂມເລກຸນສາຍດຽວ. ສະນັ້ນ, ເຮົາຈະສາມາດພົບເຫັນພວກມັນຢູ່ໃນຈຳພວກສັດ, ນົມ, ເນີຍ, ເຊິ່ງໂມເລກຸນສາຍດຽວນີ້ ມັນບໍ່ສາມາດເຕີມທາດອື່ນລົງໄປໄດ້. ສະນັ້ນ, ເຮົາຈຶ່ງສາມາດສະຫຼຸບສັ້ນໆໄດ້ວ່າ ນ້ຳມັນໝູ ແລະ ນ້ຳມັນປາມ ມີອັດຕາການອີ່ມຕົວທີ່ໄວກວ່ານ້ຳມັນມະກອກ ແລະ ນ້ຳມັນຖົ່ວເຫຼືອງ. ຂໍຂອບໃຈ. ສະບາຍດີ. ດຽວ.